ຄືຊິຍາກນະ ສຳລັບຄົນຢ້ານຜີ. ແຕ່ວ່າສຳລັບຄົນແຖວນີ້ ຄົນອາເມລິການີ້ ຄິດວ່າບໍ່ໜ້າຈະຢ້ານຜີ ເພາະວ່າຢູ່ນີ້ ຍ່າງອອກໄປນີ້ ຕິດຮົ້ວນີ້ກໍເປັນເຮືອນຄົນລະ ທາງອ້ອມນີ້ເປັນເຮືອນຄົນເບິດເລີຍ. ແລ້ວແຖວນີ້ນີ້ມີແຕ່ບ່ອນເກັບສົບ. ອັນນີ້ກໍເປັນຕຶກນີ້ ນີ້ ຕຶກນີ້ກໍບ່ອນເກັບກະດູກ ນັ້ນກໍບ່ອນເກັບສົບ ນັ້ນກໍບ່ອນເກັບສົບ ໜຶ່ງ ສອງ ສາມ ສີ່ ຫ້າ ຫ້າຕຶກ. ອັນນີ້ບໍ່ລວມທັງທາງພຸ້ນອີກ ບ່ອນອື່ນອີກນະ. ຖ້າລົງໄປທາງລຸ່ມນີ້ ແຮງຮ້າຍຈະເປັນບ່ອນຈະມີເສົາໆ. ອັນນີ້ຄິດວ່າບໍ່ເຫັນມີເສົານີ້ ໜ້າຈະເປັນເພາະເຂົາເນັ້ນເລື່ອງການເກັບ ແລ້ວກະສະຖານທີ່ປະກອບພິທີກຳນະ ເວລາເຜົາ ຊິລົງໄປເຜົາອີກບ່ອນໜຶ່ງ. ອັນຖ້າໄປບ່ອນເຜົານີ້ ມັນກໍຈະເຫັນເປັນບ່ອນຝັງສົບຢູ່ດິນ. ອັນນີ້ຈະເຫັນຢູ່ບິວດິງນະ. ເອີ ຖ້າເວົ້າເຖິງເລື່ອງສົບນີ້ ທີ່ຈິງຄັນເວົ້າທຳມະນະ ພະເຈົ້າເຄີຍສອນເອົາໄວ້ກ່ຽວກັບການຕາຍນະ. ພະເຈົ້າວ່າໃຫ້ເຮົານີ້ຄິດເຖິງ ລະລຶກເຖິງຄວາມຕາຍຢູ່ຕະຫຼອດເວລານະ. ທີ່ຈິງກໍທຸກໆຄຳເຂົ້າກືນລົງຄໍ ທຸກລົມຫາຍໃຈເຂົ້າອອກ. ຄືໃນພະສູດນີ້ເຄີຍມີ ພະເຈົ້າເຄີຍຖາມພະນະ ກ່ຽວກັບຄວາມຕາຍນະ. ພະບອກວ່າ ພະບາງອົງກໍບອກວ່າ ອ້າວ ບາງອົງກໍເດືອນໜຶ່ງຄິດເທື່ອໜຶ່ງ ອາທິດໜຶ່ງຄິດເທື່ອໜຶ່ງ ມື້ໜຶ່ງຄິດເທື່ອໜຶ່ງ ບາງອົງກໍສອງສາມຄຳເຂົ້າກືນລົງຄໍຄິດເທື່ອໜຶ່ງ. ແລ້ວພະເຈົ້າບອກວ່າບຸກຄົນເຫຼົ່ານັ້ນນີ້ ຖ້າເດືອນໜຶ່ງ ປີໜຶ່ງ ມື້ໜຶ່ງ ທຸກໆສາມຄຳເຂົ້າກືນລົງຄໍນີ້ຍັງຖືວ່າປະໝາດນະ. ແຕ່ວ່າຖ້າບຸກຄົນໃດລະລຶກເຖິງຄວາມຕາຍທຸກລົມຫາຍໃຈເຂົ້າອອກ ທຸກຄຳເຂົ້າກືນລົງຄໍ ບຸກຄົນນັ້ນຊື່ວ່າເປັນຜູ້ບໍ່ປະໝາດນະ. ອັນນີ້ອັນທີສອງນີ້ ມັນມີຊາດົກ ມີເລື່ອງເລົ່າກ່ຽວກັບຄວາມຕາຍນະ ວ່າສະໄໝພຸດທະເຈົ້າເປັນພະໂພທິສັດນີ້ຈະບອກເມຍ ບອກລູກ ບອກຄົນໃຊ້ ບອກຄົນໃນຄອບຄົວນະ ວ່າໃຫ້ລະລຶກເຖິງຄວາມຕາຍ. ທີນີ້ພໍມີມື້ໜຶ່ງລູກຊາຍອອກໄປໄຖນານະ ລູກຊາຍຖືກງູຕອດຕາຍ ແລ້ວຄົນໃນຄອບຄົວນີ້ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວເລີຍ. ບໍ່ມີຜູ້ໃດໄຫ້ແມ້ແຕ່ຄົນດຽວ. ນັ້ນເມື່ອບໍ່ມີຜູ້ໃດໄຫ້ນີ້ ກໍເລີຍ ເຂົາບອກວ່າມັນຮ້ອນເຖິງພະອິນ ພະອິນລົງມາ ແປງກາຍລົງມາຖາມຜູ້ເປັນພໍ່ວ່າ ເອີ ລູກຊາຍເຈົ້ານີ້ ເຈົ້າຮັກລູກນີ້ ແຕ່ວ່າເວລາລູກຕາຍເປັນຫຍັງເຈົ້າບໍ່ໄຫ້? ຜູ້ເປັນພໍ່ບອກວ່າ ລູກຊາຍຂອງເຮົາຕາຍນີ້ປຽບສະເໝືອນກັບງູລອກຄາບນະ. ກໍເລີຍ ເອີ ເອົາລະ ຜູ້ຊາຍເປັນຄົນໃຈແຂງ ຜູ້ຍິງເປັນຄົນໃຈອ່ອນ ລອງໄປຖາມເບິ່ງຜູ້ຍິງ ຖາມເບິ່ງແມ່. ແມ່ວ່າ ເອີ ເປັນຫຍັງລູກເຈົ້າຕາຍ ເຈົ້າຈຶ່ງບໍ່ຮ້ອງບໍ່ໄຫ້? ແມ່ບອກວ່າ ໂອ້ ເວລາລາວມາ ລາວກໍມາ